ກາບສະບາຍດີລູກໆຫຼານໆເອີຍ ເບິດສູ່ຜູ້ສູ່ຄົນເດີ. ອັນເວລາພໍ່ລົງຄລິບພຸ້ນນະ ອັນໃຫ້ລູກໆກົດຈໍກົດໃຈແດ່ເດີ. ພໍ່ກໍເມື່ອຍລ້າລູກເອີຍ. ກົດໃຈໃຫ້ພໍ່ແດ່. ກົດແຊແດ່. ພໍ່ກໍເຖົ້າແລ້ວ ພໍ່ຢາກເຮັດຄລິບນະ. ພໍ່ກໍອາຍຸ 46 ປີແລ້ວລູກເອີຍ. ກົດໄລກົດແຊໃຫ້ແດ່. ສົ່ງກຳລັງຈອກກຳລັງໃຈໃຫ້ພໍ່ແດ່ເດີ. ອັນຢ່າຊິດຣາມາກັນເດ້ລູກເອີຍ. ພໍ່ກໍເຖົ້າແລ້ວ. ເຮັດວຽກເຮັດງານທາງອື່ນກໍບໍ່ໄດ້ໄປ ຍ່າງກໍບໍ່ໄດ້ ໄປກໍບໍ່ເປັນ ຊຸມື້ນະ. ພໍ່ກໍແຕ່ຢູ່ເຮືອນນີ້ແຫຼະ ຖ່າຍຄລິບນະ. ອັນໂຕພວກລູກເປັນຫຍັງຄືບໍ່ມັກກົດຈອກກົດໃຈໃຫ້ພໍ່ເນາະ? ອັນໂຕຫົວນົມຜູ້ສາວນັ້ນ ໂຕມັນກົດຍາກແທ້ໆ ຈັກຈັບຍາກນະ. ຄືວ່າພວກລູກຄືວ່າຕັ້ງໃຈ ຄືຫ້າວແທ້ນັ້ນ. ອັນນີ້ກົດໃຈໃຫ້ພໍ່ໄດ້ຈັກເທົ່າໃດເດ້ ເຕາະບາດດຽວກໍແລ້ວນະ ກົດຈອກກົດໃຈແລ້ວກົດໄລນະ. ສຳລັບຄົນໃດທີ່ກົດໃຈ ກົດໄລ ກົດແຊໃຫ້ພໍ່ແລ້ວ ກໍພໍ່ຂອບອົກຂອບໃຈຫຼາຍໆເດີ. ຂໍໃຫ້ຢູ່ດີມີແຮງເດີ ໃຫ້ລ່ຳໃຫ້ລວຍເດີ. ຖືກເລກຫົກໂຕ. ງວດນີ້ບໍ່ຖືກ ຂໍໃຫ້ຖືກງວດໜ້າກໍແລ້ວກັນເດີ. ອັນຖືວ່າພໍ່ກໍເຖົ້າຫຼາຍແລ້ວ ພໍ່ກໍໄປບໍ່ເປັນແລ້ວ ດຽວນີ້ນະ ຍ່າງກໍບໍ່ໄດ້ແລ້ວ ປວດແຂນປວດຂາ ໄດ້ແຕ່ຢູ່ໃນຫ້ອງນີ້ແຫຼະລູກເອີຍ. ເຂົ້ານ້ຳກໍບໍ່ໄດ້ກິນ ບາງມື້ກໍບໍ່ໄດ້ກິນຮອດເຂົ້າຮອດນ້ຳ ບາງມື້ກໍລືມໄປແລ້ວຕົວເອງວ່າຍັງມີຊີວິດຢູ່. ແຕ່ວ່າພໍ່ກໍສູ້ຊີວິດແຕ່ດົນແລ້ວ ດຽວນີ້ນະ ບໍ່ມີໃຜເບິ່ງ ບໍ່ມີໃຜແຍງເລີຍ. ແຕ່ພໍ່ມາເຮັດຄລິບມື້ນີ້ກະ ເພາະພໍ່ກໍບໍ່ມີວຽກເຮັດນະ ພໍ່ເລີຍຖ່າຍຄລິບເດີ. ອັນຈັ່ງໃດລູກໆຫຼານໆກໍຢ່າລືມກົດໄລກົດແຊໃຫ້ພໍ່ແດ່. ພໍ່ກະບໍ່ດົນກໍພໍ່ກໍຈາກໄປແລ້ວນະ. ຕອນພໍ່ຍັງມີຊີວິດກໍຢາກໃຫ້ລູກໃຫ້ຫຼານນັ້ນ ຕັ້ງອົກຕັ້ງໃຈແຊໃຫ້ພໍ່ແດ່ ບໍ່ໄດ້ແດ່ບໍ່? ກໍເຫັນອົກເຫັນໃຈພໍ່ແດ່. ພໍ່ເຮັດຄລິບນີ້ ມັນບໍ່ໄດ້ແມ່ນເລື່ອງງ່າຍເດ້ລູກເອີຍ. ພໍ່ໃຊ້ເນັດນີ້ ວັນລະ 400 ເມກະໄບ. ໂອ້ ບໍ່ແມ່ນ ວັນລະ 4000 ເມກະໄບເດ້ ພໍ່ໃຊ້ເດ້. ເພາະພໍ່ນີ້ ພໍ່ເຮັດຄລິບ ພໍ່ຕັດຕໍ່ບໍ່ເປັນ ຂໍເບິ່ງຢູທູບອີກຈຶ່ງຕັດຕໍ່ນະ ພໍ່ລະບໍ່ເປັນນະ. ອັນລູກໆຫຼານໆກໍຂໍ ອັນນັ້ນແຫຼະ ຂໍກົດໃຈໃຫ້ແດ່ເດີ. ຄົນໃດກົດໃຈແລ້ວ ພໍ່ຂອບອົກຂອບໃຈຫຼາຍໆເດີ ຈາກໃຈອັນນີ້ຂອງພໍ່ເດ້. ພໍ່ກໍຕອນນີ້ກໍ ພໍ່ກໍຈັກຊິເຮັດຫຍັງແລ້ວ ດຽວນີ້ກໍ ແຕ່ກໍຖ່າຍຄລິບໃຫ້ລູກໆຫຼານໆເບິ່ງຫັ້ນແຫຼະ. ຈັ່ງໃດກໍຢ່າຊິດຣາມາກັນເດີລູກຫຼານເອີຍ ພໍ່ກໍແກ່ແລ້ວ. ຈັ່ງໃດກໍຂອບອົກຂອບໃຈເດີ ມີແຕ່ຄລິບນີ້ພໍ່ກໍຊິຈົບພຽງເທົ່ານີ້ເນາະ. ແລ້ວກໍຢ່າລືມຝາກກົດໄລກົດແຊຕາມເດີມເດີພີ່ນ້ອງເອີຍ. ກາບສະບາຍດີລູກຫຼານເອີຍ ບາຍ ເຈີກັນຄລິບໜ້າເດີລູກເອີຍ.